ມາ ມາ ຊ່າງໃໝ່ ມາເບິ່ງວິທີການຕັດຊົງວິນເທດສາຍພາດ. ເວົ້າແບບຝຣັ່ງກະໄຮເຟດເນາະ ແຕ່ວ່າເວົ້າແບບບ້ານໆເຮົາກະຄືເປີດຄາງສູງຕີນຂາວນັ້ນເອງ. ບໍ່ຕ້ອງເວົ້າຍາວເນາະ ອັນດັບແລກກະຂຶ້ນຊົງໂດຍຟັນລອງເບີ 1.5 ໄຖແຕ່ຕີນຜົມຂຶ້ນໄປຈົນຮອດກອບຂອງຮ່ອງຊົງສູງ. ຄ່ອຍໆໄຖເດີ ສຳຄັນຫຼາຍເນາະ ຂຶ້ນຊົງຄ່ອຍໆໄຖຂຶ້ນໄປ ໄຖໃຫ້ແນບກັບຫົວເນາະ. ສັງເກດເບິ່ງເນາະ ເວລາໄຖຊ່າງຄຳຊິເອົາຫວີມາລັດໄວ້ ເພື່ອບໍ່ໃຫ້ຜົມຊິໂດຊິເດເນາະ ເວລາໄຖຂຶ້ນຜົມຈັ່ງຂາດເບິດທຸກເສັ້ນ. ຫຼັງຈາກຂຶ້ນຊົງຮອບຫົວແລ້ວ ຊ່າງຄຳຊິມາກັນຂອບ ກັນຈອນ ແຕ່ໜ້າຜາກຂອງລູກຄ້າເພິ່ນບໍ່ໄດ້ກັນເນາະ ເພາະວ່າໜ້າຜາກເພິ່ນຄ່ອນຂ້າງສູງເນາະ. ວິທີກັນຈອນຂອງຊ່າງຄຳ ກະຊ່າງຄຳຊິກັນເປັນຮູບສະຫຼະອາເນາະ ຫຼືວ່າກັນໂຄ້ງໆໄປຕາມຈອນນັ້ນແຫຼະ. ມາ ບາດນີ້ຊ່າງຄຳຊິມາຕັ້ງໄກລາຍໂດຍເບີ 0 ເນາະ ຂອງບັດຕາລຽນ ຫຼືວ່າບ້ານເຮົາເອີ້ນຕອງເດີນັ້ນແຫຼະເນາະ. ຄວາມກວ້າງຂອງເບີ 0 ໃຫ້ມັນໄດ້ປະມານ 1 ນິ້ວ. ພະຍາຍາມໄຖຢ້ຳໆໃຫ້ມັນລະອຽດເນາະ. ມາ ບາດນີ້ຊ່າງຄຳຊິມາເອົາຟັນລອງເບີ 1 ໄລ່ແຕ່ເບີ 0 ຂຶ້ນໄປເຊື່ອມເບີ 1.5. ສຳລັບເບີ 1 ບໍ່ຕ້ອງໄຖເຕັມໜ້າເນາະ ໄຖແຕ່ຂ້າງໆມັນເນາະ ອຽງຂ້າງເຂົ້າໄປ ງ່ຽງຂ້າງຊ້າຍ ແລ້ວກະງ່ຽງຂ້າງຂວາ. ຈຸດໃດທີ່ມັນເປັນຫຼຸມເປັນລິມ ມັນກະຕ້ອງງ່ຽງຂ້າງເຂົ້າເນາະ. ມາ ບາດນີ້ຊ່າງຄຳຊິເອົາຟັນລອງເບີ 0.5 ໄລ່ຕັ້ງແຕ່ເບີ 0 ໄລ່ຂຶ້ນໄປເຊື່ອມເບີ 1. ພະຍາຍາມຢ່າໄຖເລີຍເບີ 1 ເນາະ ໄຖຂະຢີ້ຂຶ້ນໄປໃຫ້ມັນເຊື່ອມກັບເບີ 1 ກະພໍ. ໂດຍຊ່າງຄຳຊິໃຊ້ມຸມດ້ານຂ້າງຂອງບັດຕາລຽນໄຖຂະຢີ້ຂຶ້ນໄປເນາະ ບໍ່ໄດ້ໄຖເຕັມໜ້າ. ເນາະ ເຮົາມາຮອດຂັ້ນຕອນນີ້ກະພະຍາຍາມສັງເກດດີໆເນາະ ເພາະວ່າເສັ້ນທີ່ເຮົາຕັ້ງໄກລາຍເບີ 0 ໄວ້ນັ້ນ ມັນຍັງເປັນເສັ້ນຢູ່ເນາະ. ເພື່ອຊິລົບເສັ້ນນັ້ນເນາະ ຊ່າງຄຳກະປັບຄັນໂຍກຂອງບັດຕາລຽນເນາະ ລົງຈ້ຳເລີຍ ແລ້ວໄຖຂະຢີ້ຕັ້ງແຕ່ເບີ 0 ໃຫ້ມັນເຊື່ອມ 0.5 ເນາະ. ປັບຄັນໂຍກລົງສຸດແລ້ວ ເສັ້ນມັນຍັງບໍ່ລຶບເນາະ ຊ່າງຄຳກະຊິມາປັບຄັນໂຍກຄືນໃຫ້ມັນໄດ້ຈັກເຄິ່ງໜຶ່ງເນາະ ໃຫ້ມັນຢູ່ຈັກປະມານ ກະເອົາເນາະ ເຄິ່ງໜຶ່ງເນາະ ໃຫ້ມັນຢູ່ປະມານຈັກ 0.2 ເນາະ ແລ້ວໃຊ້ມຸມຂ້າງຂອງບັດຕາລຽນເນາະ ຈິກຂະຢີ້ໄຖຂຶ້ນໄປ ໃຫ້ມັນຂາວນວນກົມກືນແລ້ວກະພໍເນາະ. ນະ. ແນມເຫັນບໍ່ ຈຸດດຳໆຕີນຜົມນະ ນັ້ນແຫຼະ ໄລ່ເຟດຈອນໜາ. ຊ່າງຄຳເວົ້າຫຍອກເດີ. ອັນນີ້ກໍເປັນຂັ້ນຕອນສຸດທ້າຍຂອງການໄລ່ເຟດເນາະ. ຄວາມຂາວຂອງເຟດ ຊ່າງຄຳຊິຈົບດ້ວຍຕອງເດີກັນຂອບເນາະ. ຊ່າງຄຳຊິເອົາຕອງເດີກັນຂອບໄຖແຕ່ຕີນຜົມໃຫ້ມັນເຊື່ອມກັບເບີ 0 ເນາະ. ເວລາໄຖແຕ່ຕີນຜົມ ໄຖເຕັມໜ້າເລີຍກໍໄດ້ເນາະ, ແຕ່ວ່າເວລາຊິເຊື່ອມເບີ 0 ເຮົາຕ້ອງໃສ່ມຸມຂອງຕອງເດີກັນຂອບເນາະ, ອຽງຂ້າງເຂົ້າໄປ ແລ້ວກໍສະບັດຂຶ້ນໄປໃຫ້ມັນເຊື່ອມກັບເບີ 0 ໃຫ້ມັນເກີດຄວາມເງົາຂາວນວນແລ້ວກໍພໍເນາະ. ມາ ບາດນີ້ຊ່າງຄຳຊິມາເກັບຂອບຜົມດ້ານເທິງເນາະ. ຊ່າງຄຳຊິເກັບໂດຍຫວີອີໂຕ້ໃຫຍ່ເນາະ ສີດຳໂຕນີ້ເນາະ, ເກັບຂອບງ່າຍ ບໍ່ຢ້ານຕົກຫວີເລີຍ ເພາະວ່າໜ້າຫວີຄ່ອນຂ້າງໃຫຍ່ ເວລາເກັບຂອບບໍ່ຢ້ານຕົກຫວີເນາະ. ເວລາເກັບຂອບຜົມ ພະຍາຍາມຢ່າຕັດຖານຊົງຂອງເບີ 1.5 ເນາະ ເວລາເກັບຂຶ້ນໄປ. ເວລາເກັບຂອບຜົມ ຊ່າງຄຳຊິເກັບເປັນຕາມສະເຕັບເນາະ, ໄລ່ຂຶ້ນໄປ ໜຶ່ງ ສອງ ສາມ. ສະເຕັບທີໜຶ່ງເກັບຖານ, ສະເຕັບທີສອງເກັບຂອບ, ສະເຕັບທີສາມເລີຍຂອບຂຶ້ນໄປ ໂຕທີ່ວ່າຜົມຊິໂດຊິເດເນາະ. ເວລາເກັບນັບໃນໃຈກໍໄດ້ເນາະ ໜຶ່ງ ສອງ ສາມ ຂຶ້ນໄປ. ຫຼັງຈາກເກັບຂອບແລ້ວ ເພີ່ມຄວາມລະອຽດເຂົ້າໄປເນາະ, ຊ່າງຄຳຊິເອົາຫວີອີໂຕ້ນ້ອຍໂຕນີ້ເນາະ ມາເກັບລາຍລະອຽດຕື່ມ ຕັ້ງແຕ່ຕີນຜົມ, ຖານຜົມ ຈົນຮອດຂອບຜົມເລີຍເນາະ. ຫຼັງຈາກຕັດແລ້ວ ຊ່າງຄຳຊິມາຖາມເບິ່ງກ່ອນວ່າໂອເຄບໍ່ເນາະ, ຄັນໂອເຄແລ້ວກໍພໍເນາະ. ມາລົງມີດໂກນກັນເລີຍບາດນີ້. ກ່ອນຊິລົງມີດໂກນກະຕ້ອງປ່ຽນສາກ່ອນເດີ, ປ່ຽນໃບມີດໂກນໃໝ່ທຸກຄັ້ງເດີ ທີ່ແຖໃຫ້ລູກຄ້າເນາະ ເພື່ອຄວາມສະອາດປອດໄພຕໍ່ລູກຄ້າເນາະ. ວິທີການລົງມີດໂກນກໍງ່າຍໆເນາະ, ແຖໄປຕາມເສັ້ນທີ່ເຮົາກັນຂອບໄວ້. ແຕ່ສັງເກດເບິ່ງເດີເນາະ, ເວລາກ່ອນຊິຂູດລົງໜັງລູກຄ້າ ເຮົາຕ້ອງອຽງດ້າມມີດໂກນໃຫ້ມັນໄດ້ຈັກປະມານ 45 ອົງສາເນາະ. ບາດນີ້ເນາະ ເພື່ອຄວາມລະອຽດຂອງກອບຜົມ ຂອບຊົງເນາະ ຂອງລອງຊົງສູງນັ້ນແຫຼະ ຊ່າງຄຳຊິມາສັບລົດເນື້ອຜົມໃຫ້ມັນບາງຜິວ ໃຫ້ມັນນຸ້ມນວນ ກົມກືນກັບດ້ານຂ້າງ ແລະ ດ້ານເທິງ. ເນາະ ສຳລັບໄລ່ເຟດດ້ານຂ້າງກໍຖືວ່າສົມບູນແບບເນາະ. ກ່ອນຊິມາຕັດເທິງໆ ກໍປັດເປົ່າທຳຄວາມສະອາດ ແລ້ວກໍເອົາກິບອອກເນາະ ແລ້ວກໍສີດນ້ຳໃຫ້ປຽກພໍປະມານເນາະ. ມາ ບາດນີ້ມາເບິ່ງວິທີການຊອຍຜົມດ້ານເທິງກັນເລີຍ. ລູກຄ້າທ່ານນີ້ເພິ່ນກໍສັ່ງມາວ່າບໍ່ເອົາຍາວ ແລ້ວກໍບໍ່ສັ້ນປານໃດເນາະ, ເອົາແບບພໍດີງາມ. ສຳລັບພໍດີງາມຂອງຊ່າງຄຳນີ້ກໍຊິແທກໃສ່ນິ້ວມືເລີຍເນາະທຸກຄົນເນາະ, ແທກໃສ່ປະມານຈັກສາມຂໍ້ມືເນາະ, ພໍດີງາມ ບໍ່ສັ້ນບໍ່ຍາວ. ແຕ່ເວລາແທກກໍຕ້ອງຖາມລູກຄ້າກ່ອນເນາະວ່າສ່ຳນີ້ໄດ້ບໍ່ເນາະ. ຫຼັງຈາກແທກໄດ້ໄກລາຍແລ້ວກໍເອົາດຶງໄກລາຍຂຶ້ນມາ ແລ້ວກໍຕັດຕາມໄກລາຍເລີຍເນາະ, ຕັ້ງແຕ່ໜ້າຜາກຈົນຮອດຈອມຂວັນເລີຍເດີທຸກຄົນເດີ. ຫຼັງຈາກຕັດໄກລາຍຊໍ້ກາງໄດ້ແລ້ວເນາະ, ຊ່າງຄຳຊິມາດຶງຕັດດ້ານຂ້າງເນາະ, ໂດຍທີ່ວ່າດຶງຊໍ້ກາງຂຶ້ນມານຳ ແລ້ວກໍຕັດເຊື່ອມໄກລາຍຂອງຊໍ້ກາງເລີຍເນາະ, ຕັດດ້ານຊ້າຍດ້ານຂວາຄືກັນເລີຍເນາະ. ນີ້ເຫັນ ສັງເກດເບິ່ງເນາະ. ເນາະ ຫຼັງຈາກຕັດດ້ານເທິງແລ້ວ ຊ່າງຄຳຊິດຶງມາຕັດເຫຼັ້ມປາຍມັນເນາະ. ເວລາດຶງລົງມາຕັດປາຍນະ ຊ່າງຄຳຊິຕັດນິດດຽວເດີທຸກຄົນເດີ ຕັດອອກນິດດຽວ. ຫຼັງຈາກຕັດແລ້ວ ຊ່າງຄຳກໍຊິຖາມຄືນເນາະວ່າ ໂອເຄບໍ່ສ່ຳນີ້ ຕັດສ່ຳນີ້ໄດ້ບໍ່ເນາະ ຄວາມຍາວປະມານນີ້ໄດ້ບໍ່ເນາະ. ຫຼັງຈາກຄວາມສັ້ນຄວາມຍາວໄດ້ແລ້ວເນາະ ຊ່າງຄຳກໍຊິຖາມວ່າສັບໃຫ້ມັນບາງໜ້ອຍໜຶ່ງບໍ່ ຫຼືວ່າບໍ່ສັບ. ແຕ່ຖ້າລູກຄ້າຕ້ອງການສັບ ຊ່າງຄຳກໍຊິສັບໃຫ້ເນາະ. ຄັນລູກຄ້າບໍ່ຕ້ອງການຢາກໃຫ້ມັນບາງ ກໍຊ່າງຄຳຊິບໍ່ສັບເນາະ. ມາເນາະ ບາດນີ້ເປັນຂັ້ນຕອນການໄດຜົມຈັດຊົງເນາະ. ວິທີການໄດຂອງຊ່າງຄຳກໍງ່າຍໆເນາະ ປັບລົມຮ້ອນປານກາງ ແລ້ວກໍລົມແຮງສຸດເນາະ. ເວລາໄດເນາະ ຄັນຢາກໃຫ້ມັນແຫ້ງໄວກໍປັບຮ້ອນປັບເຢັນສະຫຼັບກັນໄປມາເນາະ. ຫຼັງຈາກນັ້ນກໍຫວີໃຫ້ເຂົ້າຊົງນິດໜຶ່ງເນາະ ແລ້ວໃຊ້ຜະລິດຕະພັນໂປເມດມາເຊັດຊົງອີກບາດໜຶ່ງເນາະ. ຖ້າບໍ່ມີໂປເມດກໍເຈວກໍໄດ້ເນາະ ຖ້າບໍ່ມີເຈວກໍແວັກເນາະ ຄັນບໍ່ມີແວັກກໍສະເປສີດເລີຍ. ເນາະ ຫຼັງຈາກລູບໂປເມດທົ່ວຜົມແລ້ວ ຊ່າງຄຳຊິໃຊ້ຫວີຈັດຊົງເນາະ ມາຫວີເຂົ້າຊົງໃຫ້ລະອຽດລຽບຮ້ອຍເນາະ. ເນາະ ເພື່ອຄວາມຢູ່ຊົງອຶດທົນນານ ຢູ່ຊົງແຂງເບິດມື້ ຊ່າງຄຳຊິເອົາສະເປໂຄດໃຫຍ່ຍາວໂຄດນີ້ມາສີດລັອກອີກບາດໜຶ່ງເນາະ. ເນາະ ບາດນີ້ກໍມາເຖິງຂັ້ນຕອນສຸດທ້າຍແລ້ວເນາະ ຊ່າງຄຳຊິໃຊ້ຫວີຈັດຊົງເນາະ ມາຫວີຈັດໃຫ້ມັນລຽບຮ້ອຍເນາະ ໃຫ້ເຂົ້າຊົງຢ່າງສວຍງາມ. ເວົ້າຫຼາຍເນາະ ໄປເບິ່ງຕອນຈົບກັນເລີຍ. ເນາະ ຕອນຈົບກໍຊິປະມານນີ້ເນາະ ເປັນຊົງວິນເທຈສາຍພາດ ຫຼືວ່າເອີ້ນແບບບ້ານໆເຮົາກໍຄືເປີດຂ້າງສູງຕີນຂາວນັ້ນເອງເນາະທຸກຄົນເນາະ. ເນາະ ເປັນຈັ່ງໃດເນາະ ຊົງນີ້ເຂົ້າກັບໜ້ານ້ອງຊາຍເພິ່ນຢູ່ບໍ່ເນາະ? ຂໍຂອບມົກຂອບໃຈຫຼາຍໆເດີ FC ທີ່ຊົມມາຮອດຕອນນີ້ເນາະ. ຝາກກົດໄລ ກົດຕິດຕາມ ກົດແຊໃຫ້ຊ່າງຄຳແດ່ເດີ ເພື່ອເປັນກຳລັງໃຈໃຫ້ຊ່າງຄຳເຮັດຄລິບຕໍ່ໄປເນາະ. ຫາກຄລິບນີ້ມີປະໂຫຍດກໍກົດເຊບໄວ້ເນາະທຸກຄົນເນາະ. ບາຍບາຍ ເຈີກັນຄລິບຕໍ່ໄປ.